າຍດີສາວໆ ມາພົບກັນອີກແລ້ວ. ລຸກນີ້ກະບໍ່ຍາກເນາະ ງ່າຍໆ ໄປເບິ່ງກັນເລີຍ. ທຳອິດຈະລົງຄຣີມບຳລຸງກ່ອນຂອງໄວທາແລ ລົບໃຫ້ດຳໃຫ້ເປ້ວ ຊີໆ ທາທົ່ວໜ້າເດີ. ຫຼັງຈາກນັ້ນເຮົາກໍໃຊ້ແບບເກົ່າ ຮອງພື້ນມາທາທົ່ວໜ້ານັ້ນເອງ. ໃຊ້ຟອງນ້ຳເກ່ຍທົ່ວໜ້າ. ແນະນຳໃຫ້ລົງຮອງພື້ນເທື່ອລະໜ້ອຍເດີ ລຸກນີ້ ແປະໆເຂົ້າໄປ. ເນື່ອງຈາກວ່າມຸກງົບໜ້ອຍ ມຸກກໍຈະໃຊ້ຮອງພື້ນຕົວເກົ່າມາປົກປິດຮອຍຄ້ຳຢູ່ໃຕ້ຕາ ແລ້ວກໍເກ່ຍດ້ວຍຟອງນ້ຳ. ທາເປືອກຕາພ້ອມ ເພື່ອການລົງສີທີ່ຊັດເຈນ ແລະ ແໜ້ນໜາ. ລົບຄິ້ວດ້ວຍນະຈ໊ະ. ແລະ ຢ່າລືມເນາະ ທາປາກດ້ວຍວາສະລີນເພື່ອຄວາມນຸ້ມຈຸ້ມຈືນ. ມຸກຈະໃຊ້ແປ້ງຂອງທານາຄາເບີ 01 ມາແທັບໆໃຕ້ຕາ ແລະ ບໍລິເວນທີ່ມັນມັນໆ. ຕໍ່ມາກະຂຽນຄິ້ວເລີຍ. ລຸກນີ້ຂໍແບບຄິ້ວກົ່ງຄົມເຂັ້ມ ຊັດເຈນເລີຍເນາະ. ຈັດໄປ ຈັດໄປ. ແລ້ວເຮົາກໍມາເກັບລາຍລະອຽດຄິ້ວດ້ວຍຮອງພື້ນໂຕເກົ່າ. ໃຊ້ສີແດງຊິມເມີໂຕນີ້ເລີຍເນາະ ທາທົ່ວເປືອກຕາ. ແນະນຳໃຫ້ໃຊ້ມືເນາະ ເພາະວ່າສີມັນຈະຊັດເຈນກວ່າເຮົາໃຊ້ແປງ. ທາເປືອກຕາແລ້ວກະທາຂອບຕາລຸ່ມດ້ວຍນະຈ໊ະ. ຕໍ່ມາເຮົາກໍຈະໃຊ້ສີທອງມີຊິມເມີມາທາຫົວຕາຮອດກາງເປືອກຕາເລີຍ. ແລ້ວກະທາທາງລຸ່ມນີ້ເດີ. ໃຊ້ຟອຍເກ່ຍໆໃຫ້ມັນຟຸ້ງໆ. ແລ້ວເຮົາກໍຈະໃຊ້ສີຂາວຊິມເມີໄຂ່ໆມາທາກ້ອງຕາ ໃຫ້ຕາວາວໆ ແລ້ວກະແຕະທີ່ຫົວຕາໜ້ອຍໜຶ່ງ. ແລະ ມຸກກະງົບໜ້ອຍອີກແລ້ວ, ມຸກເລີຍໃຊ້ສໍຂຽນຄິ້ວມາຂຽນຂອບຕາເປັນອິນເນີລາຍເນີ. ທຳມະດາມັນກະບໍ່ໄດ້ດອກ, ແຕ່ວ່າເນື່ອງຈາກວ່າມຸກບໍ່ມີສີນ້ຳຕານເນາະ, ເຮົາກະຈະທາມາຮອດຫົວຕາເລີຍເນາະ, ເຮັດແບບຕາແບບຈິກໆ, ແຕ່ວ່າເຮົາຈິກຫວານໆ, ຕິດເທບກາວຕາສອງຊັ້ນເລີຍ. ຕາໃຫຍ່ຂຶ້ນໄປກອງເລີຍ. ແລະ ເຮົາກໍຈະມາປັດມັດຄາລາ, ປັດເທິງ ແລ້ວກະປັດລຸ່ມ, ແລ້ວກະຈະໃຊ້ແປງຫວີຂົນຕາ. ໃຊ້ຄອນທົວແບບສະຕິກ, ດ້ານໜຶ່ງຈະເປັນໄຮໄລ ແລະ ດ້ານໜຶ່ງຈະເປັນຄອນທົວ ທູອິນວັນເລີຍ. ຄ່ອຍໆເກ່ຍໄປຕາມສະເຕັບເນາະ. ໃຊ້ແປງໃຫຍ່ໆວົນທີ່ແປ້ງທານາຄາ ແລະ ທາທົ່ວໜ້າເພື່ອຄຸມມັນ ແລະກະເຊັດທຸກຢ່າງ. ແລະ ເຮົາຈະມາຄອນທົວໜ້າແບບຝຸ່ນ ເພື່ອໃຫ້ໜ້ານ້ອຍ ກະປູດກະປີດ ກະຕຸກກະຕິກ. ເຊດດິ້ງດັງແດ່ເດີ. ມຸກປັດສີແກ້ມເປັນອອກສີສົ້ມໆ ແຕ່ຊິສີສົ້ມເນາະ. ຕໍ່ມາມຸກຈະໃຊ້ໄຮໄລ້ແບບສີຂາວໆ ວາວໆ ມາບ່ອນທີ່ເຮົາຢາກຈະໄລ້ ໜ້າແກ້ມ, ດັງ, ໜ້າຜາກ, ເທິງປາກ ແລະກະຄາງ. ຫຼັງຈາກນັ້ນເຮົາກໍໃຊ້ແປ້ງມາປົກປິດ ເຊິ່ງວ່າຈະເປັນຂັ້ນຕອນສຸດທ້າຍແລ້ວ. ເນື່ອງຈາກວ່າຕາຂາວບໍ່ສົມໃຈ ຈັດໄປອີກ ວິ້ງໆ. ຕໍ່ມາໃຊ້ລິບສະຕິກຂອງນິກຄາລາ ຄ່ອຍໆທາໄປເນາະ ເພາະວ່າລຸກນີ້ມຸກກະແກ້ສອງສາມເທື່ອເນາະ ເພາະວ່າສີແຮງອີ່ຫຼີ. ເກັບລາຍລະອຽດປາກດ້ວຍແປ້ງຂອບປາກເນາະ ລຶບໆ ເປະເວີ. ຕົບທ້າຍດ້ວຍສະເປລັອກເຄື່ອງສຳອາງ ສີດໄປທົ່ວໜ້າເລີຍເນາະ. ແນະນຳວ່າສີດໄກໆ. ທາໜ້າກໍຢ່າລືມທາຄໍແດ່ເດີ ເພື່ອຈະບໍ່ໃຫ້ໜ້າເຮົາລອຍ. ທາທົ່ວໆເລີຍ. ບໍ່ຕ້ອງສົນໃຈສະພາບຫວີເນາະ ມຸກຕ້ອງການຈະເຮັດໃຫ້ຜົມແບບຫຍຸ້ງໆເຢິງໆ. ແບບຟູໆ ແບບບໍ່ຕ້ອງລ່ອນ ຄືຄົນບໍ່ສະຫົວມາເປັນປີເນາະ. ນີ້ກໍຄື finish look ເນາະ ຈະອອກສະໄຕຝໍໆ ປາກແດງໆ ແຕ່ວ່າເນັ້ນຄວາມໜ້າຮັກທີ່ດວງຕາເນາະ. ຖ້າມັກກະກົດໄລກົດແຊໃຫ້ແດ່ເດີ. ສ່ວນດຽວນີ້ມຸກກໍມີ YouTube ແລະ ເພຈເປັນຂອງຕົວເອງແລ້ວເນາະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ກັນແດ່ເດີ. ຕໍ່ໄປຢາກຂໍລຸກໃດ ຂໍມາເລີຍທີ່ຄອມເມັນນີ້ ມຸກຈະມາຈັດໃຫ້ຕາມຄຳຂໍເນາະ.